ກາບສະບາຍດີພີ່ນ້ອງເນາະ, ມື້ນີ້ກໍມາຟັງກ່ຽວກັບເລື່ອງຂອງນ້ອງແປ້ງອີກແລ້ວພີ່ນ້ອງເອີຍ. ຕອນນີ້ເນາະ ກໍຄືມີສາວຊໍນ້ຳເນາະ ລາວຢຸດຮັບບໍລິຈາກແລ້ວດຽວນີ້ນະ, ລາວຢຸດຊ່ວຍແລ້ວ ເພາະວ່ານ້ອງແປ້ງເນາະ ທຳຕົວໄມ່ໜ້າຮັກເນາະ ຕອນນີ້ເນາະ. ກໍຄືສາວຊໍນ້ຳລາວປິດບັນຊີ ຢຸດການຊ່ວຍເຫຼືອແລ້ວເນາະ ຕອນນີ້ເນາະ. ກໍຄືລາວເຫັນເບື້ອງຫຼັງຂອງນ້ອງຫັ້ນແຫຼະ ລາວກໍຄືຢຸດເລີຍຕອນນີ້ນະ. ດຽວເຮົາໄປຟັງຄລິບນຳກັນວ່າມັນຈະເປັນຫຍັງຂຶ້ນເນາະ ມັນເກີດຫຍັງຂຶ້ນ. ມາ ມື້ນີ້ຊໍນ້ຳຈະມາເວົ້າກ່ຽວກັບເລື່ອງນ້ອງແປ້ງເນາະ. ເປັນຫຍັງຊໍນ້ຳຈຶ່ງບໍ່ຢາກເວົ້າຫຼາຍ? ຄືນ້ອງແປ້ງນີ້ນະ ຊໍນ້ຳສົມທົບໄດ້ທັງໝົດເນາະ ປະມານ 20 ລ້ານ. ຊໍນ້ຳຈະເອົາໄປໃຫ້ນ້ອງແປ້ງ 20 ລ້ານ, ຫັກ 2 ລ້ານໄປເປັນຄ່າເດີນທາງເນາະ, ຫັກ 2 ລ້ານໄປເປັນຄ່າເດີນທາງນະ. ເພາະວ່າຄົນຈະເດີນທາງຈາກວຽງຈັນໄປສະຫວັນ ກະຄ່ານ້ຳມັນກະຄ່ອນຂ້າງໃຊ້ ເຂົາເອີ້ນວ່າຫຍັງ ນ້ຳມັນຄ່ອນຂ້າງແພງເນາະ, ຈະຫັກໄປໃຊ້ໃນຄ່ານ້ຳມັນ ແລະ ຊໍນ້ຳຈະບໍ່ຈົກເງິນສ່ວນຕົວຂອງຊໍນ້ຳໄປຈ່າຍຄ່ານ້ຳມັນໃຫ້ກັບຄົນທີ່ຈະໄປມອບເງິນໃຫ້ກັບນ້ອງແປ້ງນະ. ເພາະວ່າຄັນຂ້ອຍບໍ່ຖືກໃຈໃນສິ່ງໃດ ຂ້ອຍຈະບໍ່ເຕັມທີ່ນຳປານໃດເນາະ. ຊໍນ້ຳໄດ້ຊ່ອຍເງິນໄປ 5 ລ້ານ ໂທລະສັບໜຶ່ງໜ່ວຍນະ ໃນການທີ່ແບບ ຄືຮູບພາບທີ່ສັງຄົມເຫັນຫັ້ນນະ ຫຼາຍໆຄົນແນ່ນອນດີຕົນນ້ອງແປ້ງນະ, ແຕ່ວ່າຈິງໆ ເບື້ອງລຶກເບື້ອງຫຼັງຂອງນ້ອງແປ້ງນັ້ນນະ ກໍບໍ່ໄດ້ແບບວ່າ ບໍ່ໄດ້ທຳໂຕໜ້າຮັກພໍປານໃດເນາະ. ແລ້ວເງິນທີ່ພວກເຈົ້າສົມທົບທຶນໄປນັ້ນນະເນາະ ເອື້ອຍຂອງນ້ອງແປ້ງ ນັ້ນກໍຄືສາວກີ້ນະ. ສາວກີ້ ຄັນເຈົ້າຍັງເຮັດພຶດຕິກຳແບບນີ້ ເຈົ້າຄວນປ່ຽນເນາະ. ອັນນີ້ກໍບໍ່ຮູ້ວ່າເປັນເອື້ອຍແທ້ ຫຼືວ່າເອື້ອຍຈັ່ງໃດເນາະ, ໄດ້ເອົາເງິນຂອງນ້ອງນີ້ນະ ອອກໄປໃຊ້ຕັ້ງວ່າ 20 ລ້ານນະເນາະ. ເງິນທີ່ວ່ານ້ອງແປ້ງເປີດບັນຊີໃໝ່ ແລ້ວກໍມີຜູ້ໃຈບຸນ ມີຄົນທີ່ຕົນສົງສານ ບໍ່ວ່າທັງຄົນລາວ ແລະ ຄົນໄທນະ ໂອນໄປໃຫ້ຫັ້ນນະ. ສາວກີ້ເອົາໄປໃຊ້ສ່ວນໂຕຈຳນວນໜຶ່ງ, ເຊິ່ງຄ່າຮັກສານ້ອງແປ້ງນີ້ນະ ຢູ່ລາວນີ້ມັນບໍ່ໄດ້ຮອດ 5 ລ້ານນະ. ເຈົ້າເອົາເງິນອອກໄປເຮັດຫຍັງ? ເຈົ້າກໍຄວນຈະມາເວົ້າແລ້ວກໍຊີ້ແຈງ ແລະ ຊໍນ້ຳຢາກໃຫ້ທຸກຄົນທີ່ກຳລັງດີຕົນ ແລະ ກໍສົງສານນ້ອງແປ້ງນະຕອນນີ້ ແລ້ວກຳລັງຈະໄປອອກເງິນໃດໆ ເຮັດເຮືອນເຮັດຊານໃຫ້ນ້ອງແປ້ງນະ ຢາກໃຫ້ຄິດໃຫ້ມັນດີໆ. ພວກເຈົ້າຕ້ອງຄິດໃຫ້ມັນດີໆ. ນ້ອງນີ້ນະ ເຮືອນຊານ ດຽວຊໍນ້ຳຈະເອົາຮູບລົງໃຫ້ເດີ. ເຮືອນຊານ ສະພາບເຮືອນຊານເປັນແບບນີ້ເນາະ. ດ້ວຍຄວາມທີ່ນ້ອງນີ້ນະກະຂີ້ຄ້ານນຳ, ນ້ອງກະຂີ້ຄ້ານນຳ, ນ້ອງກໍບໍ່ໄດ້ເຮັດບໍ່ໄດ້ຫາອີ່ຫຍັງ. ເຊິ່ງຄັນເຈົ້າມີໃຈສູ້ອົດທົນນີ້ນະ ຈາກຄວາມລຳບາກຂອງເຈົ້ານີ້ ເຈົ້າສາມາດໄປເຮັດວຽກນອກໄດ້, ກໍບໍ່ແມ່ນໂຕນ້ອຍໆແລ້ວ. ແລ້ວນ້ອງແປ້ງນີ້ນະ ກໍບໍ່ໄດ້ໜ້າຮັກ ເປັນຫຍັງຊໍນ້ຳຄືເວົ້າວ່າກໍບໍ່ໄດ້ໜ້າຮັກຄືທີ່ສັງຄົມເຫັນ. ກໍມີການກິນທ່ອມເທີມໃດໆ ແລ້ວກໍບໍ່ຢາກຮຽນໜັງສືນະ. ການທີ່ບໍ່ຮຽນໜັງສືນີ້ ການເອົາຂໍ້ອ້າງວ່າບໍ່ມີເງິນນີ້ນະ ກໍອີກອັນໜຶ່ງເນາະ, ກໍອີກອັນໜຶ່ງ. ແຕ່ວ່ານ້ອງສາມາດອອກໄປເຮັດວຽກນອກເພື່ອສົ່ງໂຕເອງຮຽນໄດ້. ນ້ອງກໍບໍ່ມີຄວາມໃຝ່ແດ່ນະ, ນ້ອງແປ້ງກໍບໍ່ໄດ້ມີຄວາມໃຝ່ແດ່. ແລະ ອະດີດທີ່ຜ່ານມາຂອງນ້ອງແປ້ງນີ້ ຊໍນ້ຳຈະບໍ່ອອກເອົາມາເວົ້າເນາະ ແລ້ວຫວັງວ່ານ້ອງແປ້ງຈະມີການປ່ຽນແປງ ແລະ ທີ່ຊໍນ້ຳໃຫ້ ບໍ່ວ່າຈະເປັນບ່າວວີ ຫຼືວ່າຜູ້ໃດເນາະ ທີ່ບ່າວວີໄປຊ່ອຍ ບ່າວວີຈອມພະລັງເບາະ ກໍໄດ້ແນະນຳນ້ອງແປ້ງໄປແລ້ວວ່າ ໃຫ້ຮຽນໜັງສືເດີ, ແຕ່ນ້ອງກໍເລືອກທີ່ຈະບໍ່ຮຽນນະ, ນ້ອງເລືອກທີ່ຈະບໍ່ຮຽນ, ນ້ອງເປັນຄົນທີ່ຕັດອະນາຄົດຂອງຕົວເອງເອງເນາະ. ທັງໆທີ່ຫຼາຍຄົນນີ້ນະ ມາສົມທົບທຶນນີ້ນະ ມາໃຫ້ນ້ອງຮຽນໜັງສື, ມັນຈະບໍ່ໄດ້ຄ່ອຍມີໃຜທີ່ວ່າ ຈະມາອອກເງິນກັນເພື່ອມາແປງເຮືອນໃຫ້ນ້ອງຢ່າງດຽວນະ. ອັນນີ້ນ້ອງກໍຕ້ອງຄິດເອງນະເນາະ. ການຈະເພິ່ງໂຕເອງ, ການຈະເພິ່ງຄົນອື່ນນີ້ ມັນເພິ່ງໄດ້ຊົ່ວຄາວ, ແຕ່ຖ້ານ້ອງຢາກຈະເພິ່ງຍາວໆນີ້ ນ້ອງຈະຕ້ອງເພິ່ງໂຕນ້ອງເອງເນາະ. ມັນບໍ່ສາມາດມີໃຜທີ່ຈະມາຊ່ອຍຊູກົ້ນນ້ອງໄດ້ໄປດົນໆ ແລະ ກໍຍາວໆ. ສະນັ້ນ ໃນເມື່ອນ້ອງແປ້ງເລືອກເສັ້ນທາງຂອງນ້ອງແປ້ງແລ້ວວ່າ ນ້ອງຈະບໍ່ຮຽນຕໍ່, ນ້ອງຈະອອກໄປເຮັດວຽກຢູ່ໃສ, ອັນນີ້ຊໍນ້ຳກະບໍ່ຂໍໄປກ້າວກ່າຍເນາະ ແລະກະຍຸຕິການຮັບເງິນສົມທົບທຶນນີ້ດົນແລ້ວ ແລະກະໄດ້ 20 ລ້ານ ກໍຄືຈະໃຫ້ 20 ລ້ານ. ມີປາຍມັນອອກມາເນາະ ປະມານລ້ານປາຍ, ລ້ານປາຍເກືອບ 2 ລ້ານນີ້ແຫຼະ ທີ່ໂອນມາທາງບັນຊີໄທແດ່ເນາະ. ອັນນັ້ນກໍຈະເອົາໄວ້ໃຫ້ໃສ່ນ້ຳມັນ, ໃສ່ນ້ຳມັນລົດໄປມອບເງິນສົດໃຫ້ກັບໂຕນ້ອງເອງ. ແລະເງິນກ້ອນນີ້ ພໍ່ນ້ອງແປ້ງກັບນ້ອງແປ້ງຈະເອົາໄປເຮັດຫຍັງກໍ ອັນນີ້ກໍແລ້ວແຕ່, ເຊິ່ງເຮົາບັນລຸໃນສິ່ງທີ່ເຮົາເວົ້າວ່າເຮົາຈະໃຫ້ແລ້ວເນາະ. ບາງຄົນບອກວ່າ ເອີຍ ແບ່ງໄປໃຫ້ຄົນນັ້ນໄດ້ໄໝ ເຂົາລຳບາກກວ່າ, ແບ່ງໄປໃຫ້ຄົນນີ້ໄດ້ໄໝ ເຂົາລຳບາກກວ່າ. ຄືເຮົາໄດ້ເວົ້າແລ້ວວ່າຈະເອົາເງິນຈຳນວນນີ້ມາໃຫ້ນ້ອງ, ເຮົາກໍຕ້ອງເອົາມາໃຫ້ນ້ອງ, ເພາະວ່າຄົນທີ່ຊ່ອຍກໍຊ່ອຍຍ້ອນວ່າດີຕົນສົງສານນ້ອງ. ສະນັ້ນພວກເຈົ້າກໍບໍ່ຕ້ອງຄິດຫຍັງຫຼາຍເນາະວ່າ ຊ່ອຍເງິນນ້ອງໄປແລ້ວນ້ອງຈະກັບມາທຳໂຕເຫຼວໄຫຼອະໄລທຳໄມກໍຕາມແຕ່, ມັນບັນລຸເປົ້າຂອງເຮົາແລ້ວ. ນັ້ນກໍຄືເຮົາຄິດວ່າຈະຊ່ອຍ, ເຮົາກໍໄດ້ຊ່ອຍແລ້ວ, ເຮົາກໍຈະໄດ້ ບຸນໄດ້ຫຍັງກັບມາຂອງເຮົານັ້ນລະເນາະ. ສ່ວນເຂົາເຈົ້າຈະເອົາໄປເຮັດອີ່ຫຍັງກໍເປັນອີກເລື່ອງໜຶ່ງ, ຈະເອົາໄປໃຊ້ຊີວິດຟຸມເຟືອຍກໍເປັນອີກເລື່ອງໜຶ່ງ. ກໍເບິ່ງສະພາບເຮືອນສະພາບຊານ, ຄັນຍັງຄຶດບໍ່ໄດ້ ມັນກໍຈະບໍ່ມີໃຜມາຄຶດແທນເຈົ້າລະນະ. ທາງທີ່ດີກໍແນະນຳໄປແລ້ວວ່າໃຫ້ຮຽນໜັງສືຕໍ່ເນາະ, ໃຫ້ຮຽນໜັງສືຕໍ່ ແລ້ວກະເລືອກທີ່ຈະບໍ່ຮຽນ. ອັນນີ້ກໍບໍ່ສາມາດມີໃຜບັງຄັບນ້ອງໄດ້. ຄັນນ້ອງຈະໄປທຳໂຕເຫຼວໄຫຼຄືເກົ່າອີກນະ, ແລ້ວຫາກມື້ໜຶ່ງນ້ອງຫາກຖືກຜູ້ໃດອະໄລທຳໄມກະຢ່າມາທຳຮ້າຍນ້ອງກັບ, ອັນນີ້ນີ້ນະເນາະ ຊາວເນັດ ຫຼື ຊາວອອນລາຍກໍຈະບໍ່ໄດ້ມີຄວາມສົງສານນ້ອງແລ້ວນະ. ຄັນນ້ອງຈະກັບໄປກິນນ້ຳທ່ອມອີກຄືເກົ່າ ຄືແຕ່ກີ້ນີ້ນະ, ຄົນກໍແຮ່ງຈະບໍ່ໄດ້ສົງສານ. ຖ້ານອກຈາກບໍ່ໄດ້ສົງສານແລ້ວນະ, ຍັງຈະສົມນ້ຳໜ້ານ້ອງອີກເນາະ. ສະນັ້ນຊີວິດນ້ອງ, ນ້ອງເປັນຄົນເລືອກເອົາເນາະ. ຊໍນ້ຳກໍຖືວ່າສະໜັບສະໜູນມາຮອດສ່ຳນີ້ແລ້ວ ກໍໝົດໜ້າທີ່ຂອງຊໍນ້ຳແລ້ວ ແລະ ນ້ອງ ແລະ ຊໍນ້ຳຈະບໍ່ເວົ້າເລື່ອງຂອງນ້ອງແປ້ງອີກ. ຜູ້ໃດທີ່ວ່າກຳລັງຈະຄຶດສ້າງເຮືອນສ້າງຊານໃຫ້ນ້ອງແປ້ງ ກໍຄຶດໃຫ້ມັນດີໆ ວ່າຈະຊ່ອຍດີບໍ່ນະ. ສ່ວນສາວກີ້ ຜູ້ທີ່ໄປຖອນເອົາເງິນນ້ອງແປ້ງໄປໃຊ້ໃນທາງໃດກໍຕາມແຕ່ ບໍ່ສົມຄວນເຮັດອີກ, ບໍ່ສົມຄວນເຮັດອີກນະ. ນີ້ເນາະ ເຮົາຟັງຄ່າວໆໄປກ່ອນເນາະ ກໍຄືສາວຊໍນ້ຳເນາະ ລາວເຫັນພຶດຕິກຳຂອງນ້ອງນີ້ນະ ໃນເບື້ອງຫຼັງນະ ແບບທຳໂຕບໍ່ໜ້າຮັກ ແລ້ວກໍເຮັດໃຫ້ສັງຄົມບໍ່ເປັນໜ້າສົງສານເນາະ ກໍຄືນ້ອງຫັ້ນເນາະ ຂີ້ຄ້ານຮຽນນະ ແລ້ວກໍເປັນຄົນຂີ້ຄ້ານເນາະ ເຫັນຄົນມາຊ່ວຍເຫຼືອຫຼາຍ ແລ້ວກໍແຮ່ງຂີ້ຄ້ານເຂົ້າໄປຈັ່ງຊັ້ນ ຄິດວ່າໄດ້ລ້າແລ້ວລະ ເຮັດໂຕແນວໃດເນາະ ສັງຄົມເຂົາກໍຊ່ວຍໄດ້ແຕ່ພຽງບາງຄັ້ງຄາວເທົ່ານັ້ນເນາະ. ຖ້າເຂົາຮູ້ຂໍ້ມູນເບື້ອງຫຼັງຂອງເຈົ້າ ເຂົາອາດຈະບໍ່ຊ່ວຍເຈົ້າຫຼາຍແບບນີ້. ທີ່ຈິງພາຍນອກກໍເປັນຕາສົງສານນະພີ່ນ້ອງ ແຕ່ເບິ່ງພາຍໃນເຂົ້າໄປແລ້ວ ເບື້ອງຫຼັງຂອງລາວກໍບໍ່ທຳມະດາ ພີ່ນ້ອງເອີຍ. ອັນນ່າ ລາວກໍເຕືອນເນາະ ທຸກຄົນທີ່ຈະມາຊ່ວຍເຫຼືອນະ ລາວກໍເຕືອນໃຫ້ເບິ່ງກ່ອນເນາະ ການທີ່ຈະຊ່ວຍເຮັດເຮືອນໃຫ້ຊານຫັ້ນນະ ຕອນນີ້ນະ ກໍຄືເບື້ອງຫຼັງຂອງນ້ອງຫັ້ນແຫຼະ ທຳໂຕໄມ່ໜ້າຮັກ ກໍຄືສາວຊໍນ້ຳນີ້ລາວປິດຮຽບຮ້ອຍແລ້ວບັນຊີເນາະ ເປີດປິດຮັບບໍລິຈາກໄວ້ແລ້ວ ລາວບໍ່ຮັບໄວ້ແລ້ວ ກໍຄືລາວບໍ່ຄ່ອຍຖືກໃຈປານໃດແລ້ວຕອນນີ້ນະ ລາວກໍຄືຊິໝົດສ່ຳນັ້ນ ຊ່ວຍສ່ຳໃດສ່ຳນັ້ນແຫຼະ ສິ່ງທີ່ຊ່ວຍໄປກໍຊ່ວຍໄປ ກໍຄືອີກເອື້ອຍຂອງລາວເນາະ ເງິນທີ່ອັນເຂົາຊ່ວຍບໍລິຈາກນະ ຄ່າຮັກສານະ ຄືກົດເອົາໄປໃຊ້ສ່ວນຕົວ ເອື້ອຍຂອງລາວນະ ບໍ່ຮູ້ວ່າເຫດຜົນໄປໃຊ້ຫຍັງເນາະ ກົດເອົາໄປໂລດ ໃຊ້ຫຼາຍປານນັ້ນເນາະ ກໍຄືເອື້ອຍຂອງລາວເອົາໄປໃຊ້ແບບສ່ວນຕົວເລີຍ ບໍ່ຮູ້ເລື່ອງຮູ້ລາວເລີຍເນາະ ຕົວນີ້ເນາະ ກໍຄືສາວຊໍນ້ຳລາວກໍບອກແລ້ວ ເຕືອນແລ້ວທຸກຄົນເນາະ ກ່ອນທີ່ຈະຊ່ວຍໃຫ້ເບິ່ງ ຄິດເບິ່ງດີໆກ່ອນ ກໍຄືນ້ອງຫັ້ນເປັນຄົນຂີ້ຄ້ານ ບໍ່ມັກໃຝ່ຝັນ ຍິ່ງເຫັນຄົນຊ່ວຍເທົ່າໃດແຮ່ງໄດ້ໃຈ ທີ່ຈິງຕ້ອງເປັນຄົນມີຄວາມຕັ້ງໃຈເນາະ ຢາກເຮັດ ຢາກໄດ້ ຢາກສ້າງ ຢາກສາ ອັນນີ້ແຮ່ງຄ້ານເຂົ້າໄປເລື້ອຍໆ ເຂົາເຈົ້າແນະນຳໃຫ້ຮຽນກໍບໍ່ຢາກຮຽນຕອນນີ້ເນາະ ຂີ້ຄ້ານແລ້ວ ເລີ່ມອອກໂຮງຮຽນ ບໍ່ໄປໂຮງຮຽນແລ້ວ ເຫັນສັງຄົມຊ່ວຍຫຼາຍແຮ່ງໄດ້ໃຈແລ້ວນະນີ້ ສະນັ້ນຈຶ່ງຝາກເຕືອນສັງຄົມເນາະ ກ່ອນທີ່ຈະຊ່ວຍນີ້ໃຫ້ເບິ່ງກ່ອນເດີ ຄົນທີ່ເຂົາບໍ່ຢາກສ້າງເນື້ອສ້າງໂຕນີ້ ກໍຖືວ່າຊ່ວຍໄດ້ສ່ຳເທົ່າທີ່ຊ່ວຍໃຫ້ກໍພໍກ່ອນເນາະ ເບິ່ງໄປກ່ອນ ຖ້ານ້ອງມີການປ່ຽນແປງຂຶ້ນ ທຳໂຕເປັນຄົນໜ້າຮັກ ເປັນຄົນດຸໝັ່ນເນາະ ເປັນຄົນຢາກສູ້ຊົນນະ ຈຶ່ງຄ່ອຍເວົ້າກັນໃໝ່ເນາະ ນີ້ເນາະ ກໍຝາກເຖິງທຸກຄົນສ່ຳນີ້ເນາະ.